ຫ້າມເອົາເຄື່ອງມາເຮັດຂາຍຢູ່ທາງເດີນເນາະ ເພາະວ່າເປັນການກີດຂວາງທາງຍ່າງ. ໂອ້ໂຫ ຕຽມງານເລີຍ. ອັນທີສອງກໍແມ່ນລົດຈັກເນາະ ຫຼັງຮ້ານໃຫ້ເກັບອອກ ແລ້ວກໍແມ່ຄ້າຜູ້ທີ່ຂາຍຊາວຊາຍເນາະ ໃຫ້ຂາຍເປັນຈຸດເປັນຈ້ຳຄັກແນ່ ບໍ່ໃຫ້ອອກເຂົ້າໃນຕະຫຼາດ. ຖ້າພົບເຫັນໃຫ້ເຮົາໄດ້ເກັບໄວ້ເນາະ ເຄື່ອງເນາະ ເປັນຜົງເປົ້າກໍຄືກັນ ເປັນຜົງເປົ້າ ເປັນຫຼໍ່ນ້ຳ ຫຼືວ່າຫຼໍ່ອາຫານ. ອັນສຳຄັນລະແມ່ນປາໝຶກແຫ້ງເນາະ ທີ່ເຕົາໄຟຖ່ານນ້ອຍ ບໍ່ໃຫ້ເຂົ້າມາ ເຂົ້າມາກໍມາ ຢູ່ໂຖງສົ້ມນີ້ແຫຼະ.